ເນາະ ການແປງເຕົາລີດເນາະ ເຕົາລີດມັນບໍ່ຮ້ອນເນາະ ຕ້ອງເຮັດວິທີໃດທີ່ຈະສ້ອມແປງໄດ້ເນາະ ກະຕິດຕາມຊົມກັນເນາະ. ໂດຍສອນຈະເລີນການສ້າງເນາະ ຈະມີວິທີຂັ້ນຕອນດັ່ງນີ້ເນາະ. ສັງເກດເບິ່ງທີ່ຝາຫົວແລ້ວ ຈະມີນັອດໄຂໝ່ອງ ຈະໄຂອອກມາເນາະ ແລ້ວກະຫັນອອກ ແລ້ວຈະເຫັນຈຸດທີ່ຈະຫັນປັບຂຶ້ນເນາະ ແລ້ວກະຫັນຂຶ້ນຕາມຄລິບນີ້ເນາະ ຕາມນີ້ເນາະ.